ບັນຍາກາດທົ່ງໄຮ່ທົ່ງນາ ລາຍງານຈາກຊອກເບາະຄືເກົ່າ. ສະພາບການຍ້າຍເຄື່ອງຍ້າຍຂອງ ໜ່ວຍກູ້ຊີບກູ້ໄພແຕ່ເຮົາກໍຕະຫຼອດເລີຍ ບໍ່ໄດ້ຢຸດບໍ່ໄດ້ຢ່ອນທັງວັນທັງຄືນ ພີ່ນ້ອງເອີຍ. ຍ້າຍໝູຍ້າຍເປັດຍ້າຍໄກ່ຂຶ້ນທີ່ສູງ ພີ່ນ້ອງ ສ່ຳຊິເອົາໄຫວ ສ່ຳຊິເອົາທັນ. ຕອນນີ້ທາງຊອກເບາະເຮົານີ້ມັນບໍ່ໄຫວແລ້ວ ມັນເກີນກຳລັງແລ້ວ. ແຕ່ວ່າຂໍກຳລັງເສີມເດີ ຜູ້ໃດຊິຢາກເຂົ້າມາສະໜັບສະໜູນເນາະ. ຂໍຄວາມຊ່ວຍເຫຼືອແດ່ເດີ ຂໍຄວາມຊ່ວຍເຫຼືອດ່ວນເດີ. ບັນຍາກາດທີ່ວ່າ ຢູ່ທາງໃຕ້ບ້ານ ຢູ່ທາງໃຕ້ບ້ານ ໄດ້ຍ້າຍໝູ ບ້ານຊອກເບາະເດີ. ແລ້ວກໍຍ້າຍຢູ່ສອງສາມຄອກ ຍັງຢູ່ສາມຄອກ ສີ່ຄອກນີ້ ຕົກຢູ່ປະມານ 50-60 ໂຕພີ່ນ້ອງ. ໂຕໜຶ່ງກໍຕົກຢູ່ 100 ໂລ 100 ປາຍໂລເດ້. ມັນບໍ່ໄຫວແລ້ວ ທີມງານໄທເຮົານີ້ກໍທັງວັນທັງຄືນແລ້ວນີ້. ນ້ອຍ ເຮືອເຮົາມັນນ້ອຍ. ສະພາບການກໍ ເຮືອກໍເປັນເຮືອເລັກພີ່ນ້ອງເອີຍນະ ບໍ່ແມ່ນເຮືອໃຫຍ່. ມັນແກ່ມັນຂົນມັນກໍຢາກຍາກ. ນີ້ແຫຼະບັນຍາກາດຕາມທີ່ວ່າຍ້າຍເຄື່ອງຍ້າຍຂອງໄປຫາບ່ອນທີ່ສູງເນາະ ກໍຍາກພໍສົມຄວນ ໃນທີມງານຂອງໄທເຮົາກໍໄດ້. ນີ້ແຫຼະຂໍຄວາມຊ່ວຍເຫຼືອທາງອ້າຍນ້ອງເຮົາທັງຫຼາຍພຸ້ນແຫຼະ ມາເບິ່ງມາລຳມາແຍງກັນແດ່ເດີ ແຖວບໍລິເວນໃຕ້ບ້ານຊອກເບາະເຮົານີ້ນາ. ແຕ່ວ່າຍ້າຍສັດຍ້າຍສິ່ງນີ້ມັນໜັກ ແລ້ວກໍລຳບາກຫຼາຍນະພີ່ນ້ອງເອີຍ. ນີ້ກໍມາອີກຟາມໜຶ່ງແລ້ວເດ້ນີ້ ສຳເລັດໄປແລ້ວສອງຟາມ ແລ້ວກໍມາອີກຟາມທີສອງນີ້ ທີສາມເນາະ ໂທດທີ. ມັນລີ້ນພັນແລ້ວ ມັນເມື່ອຍ. ສະພາບການທົ່ງໄຮ່ທົ່ງນາ ອັນນີ້ຟາມນີ້ກໍເຫັນແຕ່ຫຼັງຄາແມບໆໄປແລ້ວພີ່ນ້ອງນີ້ນະ. ໝູຍັງເຕັມຢູ່ ໝູກໍຍັງເຕັມແອແຍະແລ້ວນີ້ພີ່ນ້ອງເອີຍ. ນີ້ກຳລັງຊິມາຊ່ວຍເຫຼືອໂຕນີ້ແລ້ວນີ້. ຕ້ອງເປັນກຳລັງຈິດກຳລັງໃຈໃຫ້ເດີພີ່ນ້ອງເດີ ມາໄດ້ ຜູ້ໃດຊິຢາກຊ່ວຍເຫຼືອ ຜູ້ໃດ ຫຼືວ່າມີຜູ້ໃດຢາກອຸປະຖຳຄ້ຳຊູກໍມາ. ມັນໜັກມັນໜ່ວງເດີພີ່ນ້ອງ ຊອກເບາະ ຊອກເບາະ ເມືອງໜອງບົກ ແຂວງຄຳມ່ວນນີ້ນະ. ແຕ່ເຮົາກໍເຕັມທີ່ແລ້ວ ແຕ່ເຮົາກໍໄດ້ ເອົາເບິ່ງເດີ ຕົວເຮືອຊົນກົງໄມ້ໃຫຍ່. ສະພາບການທີມງານກູ້ໄພກູ້ຊີບແຕ່ເຮົານີ້ກະ ໂອ້ຍ ບໍ່ຫຼົງພິລຶກພິລ້ຳພີ່ນ້ອງເອີຍ. ເບິ່ງໃຜກະຍິ້ມກະບໍ່ອອກແລ້ວ ເຫຼືອແຕ່ແຂ້ວ. ສະພາບການເຂົ້າມາຕິດໆ ນ້ຳຖ້ວມແລ້ວໂທຫາລົດດັບເພີງບໍ່? ອັນນີ້ສະພາບການພີ່ນ້ອງ ແນວດຽວກັນບໍ່? ມັນຄົນລະແນວເດີ ດັບເພີງບໍ່ມາກໍໄດ້. ເອົາໜ່ວຍດັບເພີງມາຊ່ວຍຫວາ? ຂໍຕ້ອງການແຕ່ວ່າ ເບິ່ງແດ່ວ່າຂອງກູຫາ ຜູ້ຍົກຜູ້ຍ້າຍຜູ້ຂົນເນາະ ກຳລັງເສີມ ກຳລັງເສີມພີ່ນ້ອງ. ສະພາບການແບບນີ້ແຫຼະ ໜ່ວຍກູ້ໄພແຕ່ເຮົາກໍບັກຫຼາຍໜຶ່ງນະ ພຸ້ນນະ ນາຍບ້ານກໍມາຢູ່ໃດ໋ ນາຍບ້ານບ້ານຊອກເບາະ ກໍບໍ່ໄດ້ປະບໍ່ໄດ້ລະເລີຍ ທີມໃດນີ້ກະແຕ່ງກະແຈງເຫຼືອແຕ່ແຂ້ວບາດນີ້ ວັນນີ້ນະ. ເອົາ ນາຍບ້ານກໍບໍ່ມີຜູ້ຊ່ວຍເລີຍ ຜູ້ຊ່ວຍນາຍບ້ານກໍຈັກຢູ່ໃສ ຜູ້ຊ່ວຍນາຍບ້ານກໍເຮຍ. ເອົາ ສະພາບການເຮົາ ຜູ້ໃດພີ່ນ້ອງເອີຍ ເອົາ ລອງອາຍຸອາຍະພີ່ນ້ອງເອີຍ. ຫາສ່ຳນີ້ກ່ອນພີ່ນ້ອງ ເອົາ ຂໍກຳລັງໃຈ ກົດໄລກົດແຊ. ສ່ຳນີ້ລາຍງານຈາກຊອກເບາະ ງົມມາໝູກ່ອນ ງົມມາໝູກ່ອນ ໄປເດ້ ງົມມາໝູກ່ອນພີ່ນ້ອງ. ເອົາ ສຳບາຍດີ. ມັນແຮງກວ່າເກົ່າ. ປ້າ ໄອ້ປຽກມັນແລ້ວ. ມັນແຮງກວ່າເກົ່າເດ້. ຕອນມາ ເອີ້ຍ ມາທຳອິດທະລະແຮງຂຶ້ນມານີ້ຫາ ນີ້. ນ້ຳໄຫຼແຮງແລ້ວມື້ນີ້ເດີ. ກໍໂພດເອົາໄຫຼແຮງ ເມື່ອກີ້ນີ້ມັນທັນລະແຮງນະ ຢາກໄປເມືອໄປຫຍັງ ມັນຂຶ້ນທາງນີ້ ມັນບໍ່ມີນະຫັ້ນຫະ. ຕອນນະຕູ້ມາທຳອິດມັນທັນລະແຮງ ຊັ້ນມານີ້ ມັນຍັງຍ່າງແບບທຳມະດາ. ເຢັນເຊຍຊະອີກ ກໍບລິນວັງກາ. ໂອ້ ມັນໄຫຼແຮງ ນ້ຳມາແຮງຂະໜາດ. ມັນແຮງນະ ທຳອິດມັນແຮງ ຄົນຢ້ານຫຼາຍຈົນວ່າ. ນີ້ນີ້ ນີ້ນີ້ຄູ. ມັນໄຫຼແຮງເລີຍຊະ ຕອນເຮົາມາທ່າລະແຮງ. ຄົນ ມາເດີ ມາຫຼິ້ນສົງການ. ຢ້ານໄປເມືອ. ແຮງຂະໜາດ. ມັນຫາກະແຮງໄດ້ໝົດເລີຍອັນນີ້ຫາ ຕອນເຮົາມາທ່າລະໄຫຼແຮງອັນນີ້. ຢ້ານໄປພົ້ນຊິຕົກແລ້ວໄດ໋ນີ້. ຢ້ານໄປ. ໂບ ຈັກຂຶ້ນລົດຈັກໄປບໍ່ໄດ້ແລ້ວ. ອອກມາແມ່ ນ້ຳໄຫຼແຮງເລີຍ ນ້ຳໜັກໜ້ອຍແລ້ວບໍ່ຕ້ອງມາເດີ ມັນຊິປິວ. ຄົນຫຼາຍ ບໍ່ກ້າຍ່າງໄປທາງນັ້ນ. ເບິ່ງເດີ ຈະເອົາລົດຈັກໄປບໍ່ໄດ້ລະບຸ. ໂອ້ ມັນໄຫຼແຮງອີ່ຫຼີ. ເອີ ທາງອອກອັນຊອກເບາະເດ້ ໂຄ້ງສຸລາ ທາງລົງຫາດຊາຍສູງເບາະເຂົາ. ໄຫຼແຮງອະ ມື້ກີ້ນີ້ມັນບໍ່ໄດ້ໄຫຼແຮງສ່ຳນີ້. ຄົນຫຼາຍກວ່າຮອດສົງການ. ໂດດເລັວ ໂດດໃຫ້ເອື້ອຍອະງຸ່ນເບິ່ງເລັວ. ນ້ຳໄຫຼແຮງ. ບໍ່ ໃຫ້ເອື້ອຍອະງຸ່ນມາເບິ່ງໃນໄລຟ໌ສົດ. ໄຫຼແຮງ. ຝົນກໍຊິຕົກແລ້ວ. ເດີນໄປ ມັນຊິເອົາລົດຈັກມາບໍ່ໄດ້ຫະ. ນີ້ກະເປົາກູ ກະເປົາກູຢູ່ໃສ? ມື້ນີ້ນ້ຳຂຶ້ນກວ່າເກົ່າເດ້ ມັນຫາກະໄຫຼແຮງ ຕອນມາທຳອິດມັນບໍ່ໄດ້ແຮງສ່ຳນີ້. ມື້ຕົວເຊັດປີ້ງຈີນມາກິນເຢິນ. ເອີແຫຼະ ເບິ່ງພູມນີ້ ພູໄປແລ້ວຜູ້ດຽວຫະ. ພູມ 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 ພູມໄປແລ້ວ ລອຍຜູ້ດຽວຫະ. ນີ້ລອຍມາ. ຫຼາຍ ເຕັມ. ບໍ່ເຫັນ ບໍ່ເຫັນ ເພາະວ່າມັນລະຢູ່ທາງເທິງພຸ້ນບໍ? ບໍ່ເຫັນ ບໍ່ເຫັນ. ນ້ຳມັນໄຫຼແຮງ. ທາງອອກສະເບາະ ຫາດຊາຍສູງ. ມັນໄຫຼແຮງ ມື້ກີ້ມັນບໍ່ໄດ້ແຮງ. ຄົນຂາຍເຄື່ອງກໍຫຼາຍ. ພູມ ເຢັນບອກອັນພູມລອຍໃຫ້ແລເບິ່ງດູ. ໂອເຄ ມຶງເກາະກູໄວ້ເນາະ. ອັນໃຫ້ເບິ່ງຮ້ານຂາຍເຄື່ອງເດີ ມີເບຍພ້ອມ. ມັນໄຫຼແຮງອັນນີ້ ເອະ. ເອົາເມືອເຮ ເຢັນ ເຢັນ ມາເຕັບເລີຍ ເອົານຳເງິນນຳເຈົ້າ. ເອີ ໃຫ້ມັນຖືໂລດ ຂອງເຢັນ. ນີ້ ທາງເທິງກໍມີ. ຂອງກິນເບຍກໍມີ ຂາວ. ໂອເຄ ທາງອອກສົບເບາະ ໂຄ້ງສຸລາ. ເມື່ອຍບໍ່? ມາຊື້ໃສ່ແຂກແດ່.